ໃຫ້ທາງຄົນນ້ອຍເພິ່ນ ເອົາ ຮັບເອົາໂລດ ໃຫ້ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ໂດຍ ໃຫ້ຄົນນ້ອຍເພິ່ນຊື້ຂະໜົມ ໃຫ້ຢູ່ດີມີແຮງເດີ ໂດຍ ເອົາ ກັບກ່ອນພີ່ນ້ອງເອີຍ ບາດນີ້ ເອົາ ກ່ອນເມືອກໍພໍໄດ້ຊື້ເນາະ ປາແດກແປ້ງນົວເນາະ ເອົາ ພໍໄດ້ຊື້ປາແດກແປ້ງນົວເດີ ໂດຍ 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 ໃຫ້ມີ ໃຫ້ລ່ຳໃຫ້ລວຍເດີລູກເອີຍ ໂດຍ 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 ສຽວນີ້ ໂອ້ຍ ຕາຍແບບນີ້ພີ່ນ້ອງເອີຍ ໂອ້ ຢາກກັບຄືນແຫຼະ ບໍ່ຢາກເມືອແຫຼະລົດນີ້ ໜັກພີ່ນ້ອງເອີຍ ພະລາດພີ່ນ້ອງເອີຍ ເມື່ອກີ້ນີ້ ໂອ້ ຂຶ້ນມາແຕ່ຫັ້ນແຫຼະ ຮຽບຮ້ອຍເລີຍ ເຂົ້າຫັ້ນແຫຼະ ພະລາດພີ່ນ້ອງ ໄປບໍ່ໄດ້ ເປັນແນວໃດ ຄືລົງຈັ່ງຊີ້ນີ້ພີ່ນ້ອງເອີຍ ປີ້ນທ້ອງປາງງ່າງເລີຍນີ້ເນາະ ໂອ້ ພີ່ນ້ອງເອີຍ ມັນໜັກຂີ້ດິນບໍ່ ຫຼືວ່າຈັ່ງໃດອັນນີ້ ຫຼືແນວໃດອັນນີ້ ຄືມີຂີ້ດິນກອງແບບຊີ້ພີ່ນ້ອງ. ເນາະພີ່ນ້ອງ ຫຼັງຈາກຝົນໄດ້ເອື້ອນໄດ້ແອ້ນແລ້ວພີ່ນ້ອງເນາະ ທາງບ່າວນ້ອຍກໍຊິໄດ້ກັບບ້ານແລ້ວພີ່ນ້ອງເນາະ ເພາະວ່າຊິລໍອີກຈັກສອງສາມມື້ກໍບໍ່ໄດ້ພີ່ນ້ອງເນາະ ເພາະວ່າບ່າວນ້ອຍໄປເບິ່ງຂ່າວ ໄປເບິ່ງຊັບພະຍາກອນໃນໂທລະສັບ ໂອ້ ມື້ອື່ນແຮ່ງຕົກແຮງ ເພາະວ່າເນາະ ໄປເບິ່ງອັນຜົນການອອກມາໃນທາງອາກາດຫັ້ນແຫຼະເນາະພີ່ນ້ອງເນາະ ຊັບພະຍາກອນອາກາດໃນໂທລະສັບຂອງໃຜອາດຊິມີເນາະພີ່ນ້ອງເນາະ ກໍເລີຍວ່າເຫັນວ່າ ໂອ້ ຍັງບໍ່ທ່ອງເລີຍພີ່ນ້ອງ ຊິເຊົາເນາະ ກໍເລີຍຕອນນີ້ມັນໄດ້ໂອກາດເອື້ອນແລ້ວພີ່ນ້ອງເນາະ ກໍບໍ່ຮູ້ວ່າຫົນທາງຊິເປັນແນວໃດພີ່ນ້ອງເອີຍເນາະ ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ ກ່ອນເມືອພີ່ນ້ອງເນາະ ກະຊິເຂົ້າໄປຫາທາງອ້າຍແກ້ວເພິ່ນກ່ອນເນາະ ໄປອຳລາພາຈາກເນາະ ອີກປະມານສອງສາມມື້ພຸ້ນແຫຼະເນາະ ຂຶ້ນມາພີ່ນ້ອງເອີຍ ກະໃຫ້ຝົນເອື້ອນ ໂອ້ ສອງສາມມື້ນີ້ອາດຊິບໍ່ເຊົາເນາະພີ່ນ້ອງເນາະ ຖ້າຝົນເຊົາພຸ້ນແຫຼະ ບາງທີອາດຊິເປັນອາທິດເນາະພີ່ນ້ອງເນາະ ເພາະວ່າບ່າວນ້ອຍຂຶ້ນມານີ້ກະອາທິດປາຍແລ້ວບໍ່ເນາະພີ່ນ້ອງເນາະ ຂຶ້ນມາກະທາງຄົນນ້ອຍເພິ່ນກະຄິດຮອດແລ້ວຢູ່ທາງບ້ານເນາະພີ່ນ້ອງເນາະ ກໍເລີຍມາຢ້ຽມມາຢາມເພິ່ນກ່ອນເນາະພີ່ນ້ອງເນາະ ກໍຊິໄປຫາຢ້ຽມຢາມແຖວເຂດໃກ້ຫັ້ນແຫຼະເນາະພີ່ນ້ອງ ບໍ່ວ່າຊິເປັນທາງເຂດອ້າຍຫຍັງເກາະເພິ່ນ ອ້າຍສິງເນາະ ອ້າຍສິງທີ່ຄົນຕາບອດກັບເມຍເພິ່ນນັ້ນແຫຼະພີ່ນ້ອງເອີຍ ກໍຊິໄປຢ້ຽມໄປຢາມເພິ່ນເນາະ ຕອນກ່ອນຊິເມືອເນາະພີ່ນ້ອງ ທາງບ່າວຫຼ້າເພິ່ນກໍມອບໝາຍມອບເງິນໃຫ້ທາງບ່າວພອນນີ້ເຮັດຫ້ອງນ້ຳເນາະພີ່ນ້ອງ ກໍຄືມາແຈ້ງຂ່າວດີເລີຍເນາະພີ່ນ້ອງເນາະ ທາງບ່າວຫຼ້າມາແຈ້ງຂ່າວດີມື້ນີ້ກໍຄືເອົາເງິນໃຫ້ທາງບ່າວພອນ ແລ້ວກໍສົມທົບເລື່ອງຫ້ອງນ້ຳເນາະ ກໍບໍ່ຮູ້ວ່າທາງໃຜແດ່ເນາະພີ່ນ້ອງ ບໍ່ສັນຍາບໍ່ ຫຼືວ່າຈັ່ງໃດເນາະ ກໍມີແຕ່ວ່າຮັບຊົມ EP ຕໍ່ໄປເນາະພີ່ນ້ອງ ຫຼັງຈາກຝົນຕົກແລ້ວ ຕອນນີ້ເຮັດກໍຄືຊິບໍ່ສະດວກເນາະພີ່ນ້ອງ ຝົນຕົກ ຍາມນີ້ກໍຝົນຕົກພີ່ນ້ອງເນາະ ກໍລໍໃຫ້ຝົນເຊົາເສຍກ່ອນເນາະພີ່ນ້ອງເນາະ ແລ້ວກໍຈັ່ງຄ່ອຍພິຈາລະນາກັນໃໝ່ເລື່ອງຫ້ອງນ້ຳນີ້ກໍໄດ້ເນາະ ແຕ່ວ່າເລື່ອງຫ້ອງນ້ຳນີ້ເຂົ້າມາແລ້ວເນາະພີ່ນ້ອງເນາະ ທາງຜູ້ໃຫຍ່ໃຈດີ ທາງບ່າວຫຼ້າພີ່ນ້ອງເອີຍເນາະ ເອົາ ຍິນດີນຳຫຼາຍໆພີ່ນ້ອງ ເພາະວ່າຊ່ວງນີ້ເປັນຍາມຝົນຕົກເນາະ ແບບວ່າເຂົ້າປ່າກໍບໍ່ສະດວກສະບາຍປານໃດ ຊ່ວງນີ້ມັນຍຸງຫຼາຍເນາະພີ່ນ້ອງ ພີ່ນ້ອງອາດຊິຄິດເຫັນພາບພີ່ນ້ອງເນາະ ມັນຍາກເຂົ້າດົງເຂົ້າປ່າຊ່ວງນີ້ກໍໄດ້ພີ່ນ້ອງເນາະ ກາງຄ່ຳກາງຄືນງູງຽວ ໂອ້ຍ ຂີ້ເຂັບແມງງອດເນາະ ອັນຕະລາຍຫຼາຍພີ່ນ້ອງເອີຍ ນີ້ແຫຼະ ກໍມັນບໍ່ສະດວກສະບາຍປານໃດ ຍາມຝົນຕົກ ກໍມີຫ້ອງນ້ຳກໍອາດຊິສະດວກເນາະ ເຂົ້າປ່າພີ່ນ້ອງເອີຍ ໂດຍ ໄປຊະພີ່ນ້ອງ ດຽວເຂົ້າໄປຫາທາງອ້າຍແກ້ວ ແລ້ວກໍຄອບຄົວທາງອາເບີຍເພິ່ນເນາະ ມື້ໜ້າມື້ໃນພົບເຈີກັນໃໝ່ພີ່ນ້ອງ ອີກອາທິດໜຶ່ງບໍ່ ຫຼືວ່າຈັ່ງໃດ ຖ້າຝົນເຊົາມື້ໃດກໍມາເລີຍເນາະ ຕວງບໍ່ໄດ້ພີ່ນ້ອງເອີຍ ເອົາເນາະພີ່ນ້ອງ ເຂົ້າມາຫາທາງອ້າຍແກ້ວເພິ່ນກ່ອນພີ່ນ້ອງເນາະ ໂອ້ ເພິ່ນເຮັດຫຍັງເດ້ຕອນນີ້ ໂອ້ ກຳລັງກິນເຂົ້າບໍ່? ໂອ້ ໂດຍ ສະບາຍດີເດີ ສະບາຍດີທາງອ້າຍ ໂອ້ ກຳລັງກິນເຂົ້າເນາະ ຕອນນີ້ຈັກໂມງແລ້ວຕອນນີ້? ປ້າ 3 ໂມງ ຊິຮອດ 4 ໂມງ ມັນບໍ່ເຫັນຕາເວັນເລີຍເນາະມື້ນີ້ເນາະ ແມ່ນ ໂອ້ ພີ່ນ້ອງເອີຍ ຈົນວ່າມືດຕື້ໆເລີຍ ທາງໃດກໍເຊົ້າຄືຄ່ຳ ຄ່ຳຄືເຊົ້າ ໂດຍ ກາງເວັນກໍບໍ່ຄືກາງເວັນ ບາດມັນເປັນອັນມືດເບິດເລີຍ ພາຍຸເຂົ້າ ພາຍຸເຂົ້າພີ່ນ້ອງເອີຍ ເຫັນໃນອັນຕາຕະລາງອັນໃນໂທລະສັບມາ ມື້ອື່ນກໍແຮງໆຄືວ່າ ແມ່ນ ຂ້ອຍກໍເລີຍວ່າມື້ນີ້ມັນຄ່ອຍ ກໍເລີຍວ່າຊິກັບຊະຫັ້ນນະ ຊິຢູ່ຫຼາຍມື້ ມັນຊິຮອດ 10 ມື້ ຢ້ານວ່າມັນຊິເມືອບໍ່ໄດ້ຫັ້ນນະ ໂດຍ ປະມານນີ້ເນາະ ໃຜໄດ້ກັບມື້ນີ້? ຮະ? ໃຜໄດ້ກັບ? ມື້ນີ້ກັບກັບບ່າວພອນສອງຄົນ ບ່າວຫຼ້າຢູ່ ບ່າວສັນຍາບໍ່ເກີນ ເຂົາວ່າຝົນບໍ່ຕົກກໍເພິ່ນຊິມາມື້ອື່ນມື້ຮື ເຂົາຝົນຕົກກໍບໍ່ຮູ້ກັນ ບ່າວສັນຍາເພິ່ນ ອັນນີ້ມີແຕ່ວ່າບ່າວຫຼ້າເພິ່ນອັບເດດຖ້າເນາະ ມັນເປັນເລື່ອງເປັນລາວແບບໃດກໍເນາະ ພີ່ນ້ອງໄປສາມາດໄປເບິ່ງຊ່ອງບ່າວຫຼ້າໄດ້ ຮະ? ບ່າວສັນຍາມາມື້ນີ້ບໍ່? ກໍບໍ່ຮູ້ຄືກັນ ເພາະວ່າຍັງທັນໄດ້ແຊັດຫາເພິ່ນເນາະ. ພຸ້ນແຫຼະ ບາດເພິ່ນມາເພິ່ນກໍຊິອາດແຈ້ງເຕືອນ. ເຮັດກິນພຽງຫຍັງນະໝໍ້ນະ? ຕົ້ມຂີ້ເຫຼັກ. ໂອ້ ຕົ້ມຂີ້ເຫຼັກຍາມຝົນເນາະພີ່ນ້ອງ. ເບິ່ງ ເຄີຍກິນຢູ່ບໍ່ຍາມຝົນວະ? ຍາມນີ້ກໍມີບໍ່ວະຂີ້ເຫຼັກ? ມີແຫຼະເນາະ. ໂດຍ. ກັບໃຫ້ຕະຫຼອດປອດໄພເດີ. ໂດຍ ໂດຍ ຊັ້ນແຫຼະ ກໍບໍ່ມີ ຢູ່ດີມີແຮງ. ໂດຍ ຢູ່ດີມີແຮງກັນເດີ. ໂດຍ. ຈັ່ງໃດກໍແຫຼະ ໄປຫາຢູ່ຫາກິນກໍລະມັດລະວັງແດ່ເດີ. ຄັບ. ໄປກໍມີສະຕິພີ່ນ້ອງເອີຍ. ໂດຍ. ຢ່າວ່າໄປກາງຄ່ຳກາງຄືນ ຫຼົງທາງຫຼົງຫຍັງກໍບໍ່ ໄປກັບບ່າວຫຼ້າເດີ ບໍ່ໃຫ້ໄປຄົນດຽວ. ແຮງ. ຝົນຕົກແຮງເນາະ. ແມ່ນ. ພີ່ນ້ອງ ກ່ອນເມືອກໍໃຫ້ເງິນທາງຄົນນ້ອຍເພິ່ນ ພໍໄດ້ຊື້ຂະໜົມກ່ອນເນາະ ກ່ອນເມືອພີ່ນ້ອງເນາະ. ເອົາ ໃຫ້ທາງຄົນນ້ອຍເພິ່ນ ເອົາ ຮັບເອົາໂລດ. ໃຫ້ ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ໂດຍ ໃຫ້ຄົນນ້ອຍເພິ່ນຊື້ຂະໜົມ. ໃຫ້ຢູ່ດີມີແຮງເດີ. ພຸ້ນແຫຼະ ຝົນເຊົາ ຝົນເຊົາຈະຊິມາໃໝ່ເດີ. ໂດຍ ອາແກ້ວ ເອື້ອຍວັນ. ດຽວກັບກ່ອນເດີ ບາດນີ້ເດີ. ຢູ່ດີມີແຮງ ຢູ່ດີມີແຮງ. ໂດຍ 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 ມື້ໜ້າມາໃໝ່. ໂດຍ ໂດຍ ໂດຍ. ໂອ້ ທາງນີ້ກຳລັງກິນ. ສະບາຍດີ ອັນດຽວ ກັບກ່ອນເດີ. ສະບາຍດີເດີແມ່. ໂອ້ ມີລູກອີກ. ເອົ້າ ມີລູກ. ມື້ໜ້າພົບກັນໃໝ່. ໄປກ່ອນ ພີ່ນ້ອງເອີຍ ບາຍ. ໂອ້ ເຂົ້າໄປຫາທາງພໍ່ເບີຍເພິ່ນກ່ອນເນາະ ເປັນຈັ່ງໃດພີ່ນ້ອງເອີຍ. ເມືອກ່ອນພີ່ນ້ອງເນາະ ມາບອກກ່າວລາເພິ່ນກ່ອນພີ່ນ້ອງເນາະ. ໂອ້ ປາໂທ້ ເປັນຫຍັງອັນນີ້? ບໍ່ ໃຫ້ກວ່າສະໄລເດີນີ້ເນາະ ສະໄລເດີ ກຳລັງຊິຫຼິ້ນສະໄລເດີ ຫົວວັດພື້ນ ບໍ່ໄດ້ເລື່ອງເລີຍ. ສະບາຍດີ ສະບາຍດີ. ໂອ້ ກິນເຂົ້າກິນນ້ຳແລ້ວບໍ່? ຍັງທັນໄດ້ກິນບໍ່? ເຮັດຫຍັງກິນມື້ນີ້? ບໍ່ມີຫຍັງ ບໍ່ມີແນວກິນເນາະ. ໂອ້ ຊິກັບກ່ອນເດີ. ໂດຍ. ມື້ນີ້ຊິກັບກ່ອນພຸ້ນແຫຼະ ອັນ ຝົນເຊົາພຸ້ນແຫຼະ ເພາະວ່າພາຍຸເຂົ້າມາຊ່ວງນີ້ກໍໄດ້ ກໍເລີຍເອົາເມືອກົບດັນກ່ອນ. ອີກຢ່າງກໍມາຫຼາຍມື້ຫຼາຍວັນແລ້ວນະ ຄົນນ້ອຍເພິ່ນກໍຄິດຊິຄິດຮອດແລ້ວແຫຼະ. ເມືອຢາມຄົນນ້ອຍກ່ອນ. ໂດຍ. ເມືອຫາລູກຫາເຕົ້າກ່ອນ ເພາະວ່າລູກເພິ່ນກໍໂທມາ ເພາະວ່າຊິເຂົ້າ 10 ມື້ແລ້ວ ເຂົ້າມາ 7-8 ມື້ແລ້ວເນາະ. ເປັນອາທິດແລ້ວ ພີ່ນ້ອງເອີຍເນາະ. ເອົາ ກ່ອນເມືອກໍພໍໄດ້ຊື້ເນາະ ປາແດກແປ້ງນົວເນາະ. ເອົາ ພໍໄດ້ຊື້ປາແດກແປ້ງນົວເດີ. ໂດຍ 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 ກະນ້ຳໃຈລະເລັກລະນ້ອຍເນາະ ນ້ຳໃຈລະເລັກລະນ້ອຍ ພໍໄດ້ຊື້ປາແດກແປ້ງນົວໄປເນາະ. ໂອເຄ ສະກັບກ່ອນເດີພໍ່ແມ່ເດີ. ໂດຍ ສະບາຍດີ ສະບາຍດີ. ເອົ້າ ພີ່ນ້ອງເອີຍ ບາດນີ້ ປ້າ ໄຫຼຊ້າຍໄຫຼຂວາຢູ່ ພີ່ນ້ອງເອີຍເນາະ. ລົດມັນແກວ່ງຫົວ ພີ່ນ້ອງ ມັນບໍ່ຢາກເມືອ ມັນພະລາດຂີ້ຕົມເດ້ ມັນລື່ນ ລະແລັດລະແລັດຢູ່ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງ ທາງເມືອເນາະ. ອໍ ບໍ່ຮູ້ວ່າທາງໜ້ານີ້ຈັກຊິເຈີຫຍັງເດີ ກໍບໍ່ຮູ້ຄືກັນ ພີ່ນ້ອງເອີຍ. ຊຶກໜັກແຫຼະ ເບິ່ງ ຂະໜາດນີ້ເດ້ນີ້ ໂອ້ ຕາຍແບບນີ້. ຊິມັກຕະລູດ ພີ່ນ້ອງເອີຍ ຍາມນີ້ ໂອ້ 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 ອໍ ຫຼິ້ນໜອງນ້ຳທາງນັ້ນ ພໍແຮງເມືອຮອດບ້ານນີ້ ຈັກຊິຈັກຊົ່ວໂມງເດີ ຄ່ອຍໄຕ່ບ້ານບໍ່ຫອຍເດ້ມື້ນີ້ ແລ້ວກໍ 3 ທຸ່ມແລ້ວເນາະ. ບໍ່ 8-9 ໂມງພຸ້ນແຫຼະນີ້ ທຳມະດາເດ້ນີ້. ໂອ້ ໂຍ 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 ມັນໄດ້ນີ້ ຊິເມືອລອດຢູ່ບໍ່ ບ່າວພອນນີ້? ວິດນີ້ກ່ອນ ເບິ່ງເປັນຈັ່ງໃດ. ຫາກະຕີງຄິງອອກມາຈາກເຮືອນເດ້ນີ້ ອອກມາຈາກເຮືອນໄອ້ແກ້ວ. ປາລົງນີ້ເລີຍ ໂອ້ ປາເບິດເລີຍ. ໄປທາງລັດ ໄປທາງລັດບໍ່ໄຫວເລີຍຊິ ຂີ້ດິນນັ້ນ ຂີ້ດິນແດງ ຂີ້ດິນດ່າງນັ້ນບໍ່ໄຫວ ພີ່ນ້ອງເອີຍ ລື່ນ ຍາມຝົນນະ ຂີ້ດິນຊາຍນະແຂງ. ຍາມແລ້ງບັດເປັນອັນ ເປັນບວກ ເປັນຝຸ່ນ. ແມ່ນໆ. ຝົນກໍຍັງບໍ່ໄດ້ເຊົາເດ້ພີ່ນ້ອງເອີຍ ຍັງຍິບໆໆຢູ່ ຍັງຍິບຍັບ ຍິບຍັບ ຍິບຍັບຢູ່ພີ່ນ້ອງເນາະ. ເປັນເຂົ້າມາໃນຕະຫຼາດຈຸດສຸມພີ່ນ້ອງເອີຍ ຕະຫຼາດຈຸດສຸມ. ປະເກີບເນາະພີ່ນ້ອງເນາະ ເພິ່ນປົດເກີບເລີຍ ເພິ່ນຈົມຫຼາຍ. ອຸ້ຍ ໂອ້ ລື່ນກິນອີກເນາະ ໄຫຼລັດບາດດຽວ. ຕົວນັ້ນສຽວ ນີ້ ໂອ້ຍ ຕາຍແບບນີ້ພີ່ນ້ອງເອີຍ. ໂອ້ ລົງບໍ່ຖືກທາງພີ່ນ້ອງ. ປໍ ມັນຄືໄຫຼລົງໃນນີ້ນີ້. ລົດບໍ່ຢາກກັບແລ້ວພີ່ນ້ອງ ລົດຢາກກັບຄືນແລ້ວ ບໍ່ຢາກເມືອແລ້ວລົດນີ້. ເມືອເທື່ອໃດເທື່ອນັ້ນພີ່ນ້ອງ ຝົນຕົກຕະຫຼອດ ເພາະແຕ່ບໍ່ໄດ້ຖ່າຍ. ມື້ນີ້ຖ່າຍພີ່ນ້ອງເອີຍ ມື້ນີ້ ໂອ້ ພາກັນລົງອັນ ໂອ້ຍ ວ່າຊິລົງໄປຍ່ຽວເມື່ອກີ້ນີ້ ບໍ່ຍອມເສຍປຽບ ບໍ່ຍອມເສຍປຽບ ລົງໄປຫ້ອງກີ້ນີ້. ໂອ້ ພີ່ນ້ອງ ອັນຕະລາຍຫຼາຍ ຂີ້ຕົມ ມັນລື່ນ. ໂອ້ ນ້ຳເຕັມໄຮ່ ລົງໄຮ່ນາເລີຍ. ບັນຍາກາດຕອນຊ່ວງແລງໆເນາະພີ່ນ້ອງ ນ້ຳຫຼາຍເກີນ. ແມ່ນໆ ຄັກໆ ຜູ້ໃດຫວ່ານກ້າຊ່ວງນີ້ ໂອ້ ນ້ຳໄຫຼເບິດເລີຍ ນ້ຳພັດໄປເບິດ. ຄັນຜູ້ໃດຫົງ ຜູ້ໃດອອກແລ້ວ ໄຄຢູ່ ບໍ່ພັດໄປ. ຜູ້ໃດເລີ່ມຫວ່ານໃໝ່ ລຽບຮ້ອຍ. ເກຍຕາແອງຮ້ອງແອກໆໆ. ຊາວນານີ້ດີໃຈແລ້ວພີ່ນ້ອງເອີຍ ເພາະວ່າກ້າເພິ່ນຍາວ ເພິ່ນດຳແລ້ວບາດນີ້ເດ້ ກ້າເພິ່ນຍາວແລ້ວເນາະ. ຄັກຫຼາຍ ຄັກຫຼາຍ. ໂອ້ ຂຽວຄັກເລີຍ. ໂອ້ ເຈີດ່ານອີກແລ້ວບໍ່ນີ້ ມີດ່ານອີກແລ້ວພີ່ນ້ອງເອີຍ. ບໍ່ແມ່ນດ່ານຕຳຫຼວດດອກ ດ່ານສະໄລເດີພີ່ນ້ອງເອີຍ. ລື່ນຄັກເປັນລື່ນ ຕາຍແບບຊີ້. ຝົນຄັກພີ່ນ້ອງເອີຍ ຍຸງ ຕົມ ຕົວນີ້ແຫຼະ ຕົວນີ້ຍັງພະລາດ ຕົວນີ້ ໂອ້ ລົດໄຖມາ ເອົາໄປກ່ອນໄດ້ ເອົາໄປກ່ອນເນາະ ເພາະວ່າເຮົາລົດໄວ. ໂອ້ ໂອ້ ເຕັມອັ່ງເລີຍເທ້. ໂອ້ ນີ້ຊາວບ້ານໄປໃສເດ້. ໂອ້ ໂດ ໂດ ມັນຢາກລື່ນເລີຍ ລື່ນລົງນີ້ບໍ່ໄດ້ເດ້ ບໍ່ພໍເດີ ສູງເດ້ນີ້. ໂອ້ ສູງເຕີບເດ້ ໄຫຼລົງນີ້ລຽບຮ້ອຍເດ້ນີ້ ອັນກູ້ຄືນຍາກເດ້ ຫ້ອງສັ່ນຊ້ຳ. ອໍ ໂຕ ໂອ້ ພີ່ນ້ອງເອີຍ ສຽວອີ່ຫຼີນີ້ ສ່ຽງເມືອເນາະ ສ່ຽງເມືອພີ່ນ້ອງເອີຍ. ມື້ນີ້ໄປຮອດບ້ານກໍ 9 ໂມງ 10 ໂມງ. ໂອ້ຍ ໂພດໂພແທ້ອັນນີ້ ຂີ້ຕົມພີ່ນ້ອງເອີຍ. ໂອ້ຍ ໂຍ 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 ເອົາມາ ເອົາມາແລ້ວກັນເນາະ. ແມ່ນໆ ຄັນແມ່ນຝົນຕົກຍັງຕົກອີກບໍ່ມາແລ້ວແຫຼະພີ່ນ້ອງເອີຍ. ທາງໜ້າໄກກໍຢ່າມັນ ທາງດີກໍ 30 ຫຼັກ. ອໍ ລົກກ້າພີ່ນ້ອງ ລົກກ້າ ລືມເຫັນທາງນີ້ພີ່ນ້ອງເອີຍ. ໂອ້ ທາງໜ້າດຳນາພີ່ນ້ອງເອີຍ. ໂອ້ໂຫ ບັນຍາກາດໄດ້ເລື່ອງ ໄດ້ເລື່ອງພີ່ນ້ອງເອີຍ. ດຳນາ ດຳນາ. ໂອ້ ພາບບໍ່ຢາກນິ່ງເດີພີ່ນ້ອງເດີ ຂໍໂທດຂໍອະໄພ ລົດໂຕນຂຸມ ບໍ່ມີກັນສັ່ນພີ່ນ້ອງເອີຍ. ລາຍຫູລາຍຕາຈັກໜ່ອຍເດີ. ໂອ້ ພີ່ນ້ອງເອີຍເນາະ. ໂອ້ ໂຕ ໂອ້ ໄຖນາພີ່ນ້ອງເອີຍ. ຊາວນາດີໃຈພີ່ນ້ອງເອີຍເນາະ ຊາວນາດີໃຈຫຼາຍ. ງົວກໍຊ່ວງນີ້ກໍກິນຫຍ້າຕາກຝົນພີ່ນ້ອງເນາະ. ຖ້າເປັນຄວາຍນະ ໂອ້ ຫົວໂລດແຫຼະ. ງົວນີ້ຢາກໄຫ້ແລ້ວ ຍາມນີ້ມັນໜາວເດ້. ຮຶບ ຮຶບ ຂາເມືອນີ້ ໂອ້ ເປັນພະເອກ ເປັນຂາເມືອນີ້ຫຼໍ່ເດ້ ຫຼໍ່ລື່ນ ຫຼໍ່ລື່ນຕະຫຼອດ ຫຼໍ່ລື່ນ ຈົມ. ໂອ້ ໄປບໍ່? ລອດຢູ່ບໍ່ໂນນນີ້? ມັນບໍ່ມີໂຟວິນເດ້ພີ່ນ້ອງເອີຍ ລົດຈັກ ຕ້ອງໄດ້ຄົນວິນເອງ ລົງຈູງເອົາເທົ່ານັ້ນແຫຼະ. ເອົາ ພີ່ນ້ອງເນາະ ບາດນີ້ມາຮອດທົ່ງອີກທົ່ງໜຶ່ງເນາະພີ່ນ້ອງ. ຕອນນີ້ກໍໄດ້ ໂອ້ ນ້ຳໂພດໂພຫຼາຍອີ່ຫຼີນີ້. ໂອ້ ລຸຍນ້ຳເລີຍພີ່ນ້ອງເອີຍ. ໂອ້ ລົງຕິດຕີນຕິດມື ຫວ່ານເອົາເລີຍ. ໂອ້ ໂອ້ ນ້ຳຫຼາຍອີ່ຫຼີ. ຮຶບ ລຸຍນ້ຳເລີຍ. ຕົວະ ຕົວະ ຕົວະ. ພາເມືອລຸຍນ້ຳ. ໂອ້ໂຫ ເກືອບຕົກຄັນນາພີ່ນ້ອງ ມັນລື່ນ. ໂອ້ ຕົກລົງຄັນນານີ້ ອາບນ້ຳໄຮ່ນາເລີຍເດ້. ເມືອບໍ່ອາບນ້ຳເລີຍມື້ນີ້ ມັນໜາວເດ້. ໂອ້ຍ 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 ມີແຕ່ຢາກເຊືອກ. ນ້ຳເຕັມໄຮ່ນາຄູ່ຄົນເລີຍພີ່ນ້ອງເອີຍ. ເຈົ້າຂອງນາເພິ່ນກໍດີໃຈລະ. ຮຶບ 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 ປາດໂທ້ ບາດນີ້ຍັງເຕັມອ່າງເລີຍອັນນີ້. ເຮັດບາດນີ້ ມີແຕ່ນ້ຳ. ໂອ້ໂຫ ໂອ້ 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 ໄປບໍ່ ຂີ້ດິນຊາຍພີ່ນ້ອງເອີຍ. ບາດມັນຈູບໄດ໋ ຂີ້ດິນຊາຍ ບໍ່ໄດ້ຢາກໄປເດ້. ເປີດໂຟວິນເລີຍ ເປີດໂຟວິນ. ເລກຫຍັງອັນນີ້ນະ? ເລກ 1 ບໍ່ຢາກໄປອີກເນາະ. ເອົາຂຶ້ນມາເທິງໂນນພີ້ແຫຼະ. ແລ່ນຢູ່ໄຮ່ນາ ໄປແຕ່ ລົງໄປແລ່ນຢູ່ໄຮ່ນາ. ຈູບແຮງອີ່ຫຼີ ເພາະວ່າລົດໄຖມັນແລ່ນມາກ່ອນແຫຼະ. ລົດໄຖຕິດເຫຼັກບໍ່ຈັກ ເກາະດິນຂຶ້ນມາ. ຖ້າມັນແຫ້ງແລ້ວມັນໄປງ່າຍ ດິນຊາຍມັນແໜ້ນ ແລ້ວປຽກໆນີ້ຈູບເລີຍເຈົ້າ. ນ້ຳຝົນຖືກກ້ອງແລ້ວພີ່ນ້ອງ ມົວໝົດແລ້ວ. ອໍ ໂຕ ພີ່ນ້ອງເອີຍ ບາດນີ້ມາຮອດທາງເນາະ ທາງໜ້າໄປບໍ່ໄດ້ພີ່ນ້ອງ ລົ້ມ. ໂອ້ໂຫ ມາທາງລັດພີ່ນ້ອງເອີຍ. ໂອ້ໂຫ ເຊັດ ເຊັດ ໂອ້ໂຫ ສຽວແທ້. ໂຕ ທາງລັດກັບທາງຕົງກໍບໍ່ຕ່າງກັນເລີຍພີ່ນ້ອງເອີຍ. ໂອ້ໂຫ ໂອ້ໂຫ ລັດກັບລັດ. ໂອ້ໂຫ ປາດໂທ້ ເຕັມ ເຊັດ ເຊັດ ໂອ້ ຍັງໂງ່ຄືນແຫຼະພີ່ນ້ອງ. ຍັງໂງ່ຄືນ ເອົາ ເຫັນແຕ່ຕາ ຕາລົດໄວ້. ລົດຈັກຊາວບ້ານ ສາຍຕາວ່າ ໂອ້ ມີເດັກອີກພີ່ນ້ອງເອີຍ ມີເດັກ ມີເດັກ ເດັກສີ່ໂຕ ເດັກ ມີເດັກ. ເດັກ ເດັກລາວຫຼາຍເວີຍ ເດັກສະພານ. ໂອ້ ມາອີກແລ້ວ. ໂອ້ ເດັກລາວຫຼາຍແທ້ ເດັກລາວຫຼາຍ. ໂອ້ ບໍລິການລາວຫຼາຍເລີຍພີ່ນ້ອງເອີຍ ບໍລິການອັນພໍ່ຄົນນີ້ເມື່ອກີ້ນີ້. ໂອ້ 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 ລື່ນ ລື່ນ ລື່ນ. ອໍ ຕົກ ທາງລື່ນແລ້ວບາດນີ້ ຮອດຂົວແລ້ວ ຮອດຂົວແລ້ວ ຮອດສະພານແລ້ວພີ່ນ້ອງ. ຮອດຂົວອີກແລ້ວພີ່ນ້ອງ ຮອດຂົວອີກແລ້ວ. ຂົວອັນຕະລາຍພີ່ນ້ອງເອີຍ. ປຶ້ງຢູ່. ສຽວ ສຽວ ສຽວ. ແຕ່ລະບ່ອນເນາະພີ່ນ້ອງເອີຍ ເພື່ອຊິຜ່ານພົ້ນ. ຄ່ອຍໄປພີ່ນ້ອງເອີຍ ພໍ້ຂົວອີກແລ້ວພີ່ນ້ອງ ເກືອບເຊລົງປ່າເລີຍ. ໂອ້ໂຫ ໃຈເຢັນ ເຈັບ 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 ພີ່ນ້ອງເອີຍ ຊິລົງຄອງອີກແລ້ວນີ້. ມັນຂີ້ດິນ ມັນທາງຮ່ອມແດ່ ຂີ້ຕົມລື່ນອີກ. ໃຈເຢັນ ໃຈເຢັນ ຍັງບໍ່ຢາກເອືອກຂີ້ຕົມໄດ໋ນີ້. ໂອ້ ກົວອີກແລ້ວ. ຂົວມິດຕະພາບອີກແລ້ວ. ໂອ້ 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 ເບິ່ງໄດ້ບໍ່? ສຽວ. ສະປີດເລີຍບາດນີ້ ໄຫຼລົງຄ່ອຍ ສະປີດລົງຄ່ອຍ. ໂອ້ ພໍ້ຂົວອີກແລ້ວພີ່ນ້ອງ ພໍ້ສະພານອີກແລ້ວ ສະພານຂ້າມແມ່ນ້ຳໂຂງ. ໂອ້ ຂົວຫັກພີ່ນ້ອງ ທາງໜ້າ ຂົວຂາດເລີຍ. ໂອ້ໂຫ ເຊັດ ໂອ້ ຮຽບຮ້ອຍ. ຕຳບໍ່? ດຽວຕຳຕໍ່ ຕຳຕໍ່. ຊ່ວງນີ້ກໍສຽວໆ ພີ່ນ້ອງ. ໂຕ ມີຫຍັງກອກໆແກກໆ. ຄ່ອຍລົງ ຄ່ອຍລົງ. ຮຶບ ຮຶບ ຂົວຫັກພີ່ນ້ອງເອີຍ. ໂອ້ ປີ້ນທ້ອງປາງງ່າງພີ່ນ້ອງ ຂົວ. ມາເຊັກເບິ່ງຂໍ້ມູນກ່ອນພີ່ນ້ອງເນາະ. ເປັນແນວໃດຄືລົງຈັ່ງຊີ້ນີ້ພີ່ນ້ອງເອີຍ? ປີ້ນທ້ອງປາງງ່າງເລີຍນີ້ເນາະ. ໂອ້ ພີ່ນ້ອງເອີຍ ມັນໜັກຂີ້ດິນບໍ່ ຫຼືວ່າຈັ່ງໃດອັນນີ້ ຫຼືແນວໃດອັນນີ້? ຄືມີຂີ້ດິນກອງແບບຊີ້ພີ່ນ້ອງ ງົງ. ອໍ ຫຼືວ່າເພິ່ນມາຖອກດິນແລ້ວເພິ່ນຊິເຮັດຖົມດິນໄປເລີຍບໍ່ ຫຼືວ່າແນວໃດ? ພີ່ນ້ອງເອີຍເນາະ ຫັກຄັກຫັກແນ່. ບໍ່ແມ່ນຄົນລົງຕິນີ້ເນາະ ບໍ່ແມ່ນຄົນອັນຕົກລົງຕິ. ຈັກເປັນຫັກແນວໃດກໍບໍ່ຮູ້ກັນເນາະພີ່ນ້ອງ. ໄປພີ່ນ້ອງເອີຍ ໂອ້ຍ ມາຕວດເບິ່ງງານກ່ອນພີ່ນ້ອງ ມາຕວດເບິ່ງອັນຂົວເນາະ. ວ່າຂົວນີ້ເປັນແນວໃດແນວໃດ. ໜັກພີ່ນ້ອງເອີຍ. ເອົາລະ ໂອ້ ພະລາດ ພີ່ນ້ອງເອີຍ ເມື່ອກີ້ນີ້. ໂອ້ ຂຶ້ນມາແຕ່ຫັ້ນແຫຼະ ຮຽບຮ້ອຍເລີຍ ເຂົ້າຫັ້ນແຫຼະ ພະລາດ ພີ່ນ້ອງ ໄປບໍ່ໄດ້. ຄົນກໍຍັງຍ່າງບໍ່ຢາກໄປເລີຍ ພີ່ນ້ອງເອີຍ. ບ່າວນ້ອຍຍ່າງຄືຈະລື່ນໆ ຈັກຊິຮອດຈັກໂມງເດີ ມື້ນີ້ໄປສ່ຳເຕົ່າ ພີ່ນ້ອງເອີຍ. ມັນລື່ນເນາະ. ໂອ້ຍ ບໍ່ຄືລາຄາລົງມາເດ້ນີ້. ລື່ນແຮງ ລື່ນແຮງ ພີ່ນ້ອງເອີຍ. ປັດສະບັດໄປຈວດ ພີ່ນ້ອງເອີຍ. ໂອ້ໂຕ ເພື່ອຮອດເຮືອນພໍແຮງ ພີ່ນ້ອງເອີຍ. ຄ່ຳກະຢ່າມັນເນາະ ຂໍແຕ່ວິດຫົນທາງອັນນີ້ແຫຼະ ພີ່ນ້ອງເອີຍ. ໄປຄ່ຳ ໄປມືດຢູ່ຫົນທາງຍ່າງໃຄຢູ່ ມືດຢູ່ນີ້. ໂອ້ໂຕ ພາກັນງຸ້ມເທົ້າງຸ້ມເທົ້າຢູ່ນີ້ແຫຼະ. ຍັງບໍ່ຮອດໃສຢູ່ເນາະ. ຈັກຮອດແຈໃດແລ້ວກໍບໍ່ຮູ້ກັນ. 10 ຊິຄ່ຳ 20 ຊິຄ່ຳ ວິດຫົນທາງອັນນີ້ໃຄແນ່ ລື່ນໆນີ້. ໄປຕໍ່ພີ່ນ້ອງ ໄປຕໍ່ ບໍ່ຍອມກັບພີ່ນ້ອງເອີຍ. ມາຮອດເຄິ່ງທາງຊິກັບເປັນແນວເດ້ ໄປໜ້າເລື້ອຍໆ. ມີສອງທາງພີ່ນ້ອງເອີຍ ໄປທາງຊ້າຍຫຼືທາງຂວາດີ. ໂອ້ ດຽວໆໆ ລົງກ່ອນ ລົງກ່ອນ ມັນຊິເອດ. ເຫຼືອເບິດເທົ່ານີ້ ເບິດເທົ່ານີ້ບໍ່? ຍັງອີກບໍ່? ອໍ ເປັນຫົວບໍ່ ນີ້ແຫຼະພີ່ນ້ອງ. ໂພດໂພແທ້ນີ້. ໂຕ ໂອ້ ເປັນຕາຢ້ານແທ້ນີ້. ມັນດອກນ້ຳຝົນນີ້ແຫຼະພີ່ນ້ອງເອີຍ ມັນດອກນ້ຳຝົນເນາະ ຕາກແດດຕາກຝົນມັນກໍໂຫະເຫະໄປເບິດແຫຼະ. ມັນດອກໄວ ກໍໄມ້ກໍດີຢູ່ເດ້ ກໍບໍ່ໄວປານໃດ ມັນກໍດົນເຕີບເດ້ນີ້. 10 ປີ ຢ້ານໄດ້ຢູ່ ເຂົາບໍ່ຕາກແດດຕາກຝົນນັ້ນຫຼາຍ ກຸ້ມດົນ. ພີ່ນ້ອງເນາະ ຕອນນີ້ກໍຮອດເມືອງຊົນແລ້ວເນາະ ພີ່ນ້ອງເນາະ ຂົວເມືອງຊົນ. ໂອ້ ນ້ຳ ພີ່ນ້ອງ ນ້ຳແຮງອີ່ຫຼີ ຂົວເມືອງຊົນ ພີ່ນ້ອງເນາະ. ອອກມາຮອດຈອດເທິງແລ້ວ ພີ່ນ້ອງ ທາງຍ່າງທາງດຳ ໂອ້ ພີ່ນ້ອງເອີຍ ເພື່ອຊີວິດບໍ່ແມ່ນງ່າຍ ພີ່ນ້ອງເນາະ ຈົນມືດຈົນຄ່ຳ ອອກມາແຕ່ 4 ໂມງ ພີ່ນ້ອງເອີຍ. ຕອນນີ້ກໍຊິຮອດ 6 ໂມງເຄິ່ງແລ້ວ ແລ່ນລົດຊົ່ວໂມງເຄິ່ງເນາະ. ໄປຂໍຝົນບໍ່? ຮອດເມືອງຊົນເປັນທີ່ຮຽບຮ້ອຍພີ່ນ້ອງ. ພີ່ນ້ອງເອີຍ ກະຄລິບນີ້ກະບໍ່ມີຫຍັງຫຼາຍເນາະ ມື້ນີ້ກະພໍອອກມາເພື່ອຊິໄດ້ ພີ່ນ້ອງເອີຍ ທາງພໍ່ພອນກັບປ້ານ້ອຍກໍໄດ້ ພຸ້ນແຫຼະ ມື້ອີກສອງສາມມື້ພຸ້ນແຫຼະ ປະມານສອງສາມມື້ກໍຊິກັບຄືນມາຄືເກົ່າເນາະພີ່ນ້ອງ ຖ້າຝົນບໍ່ຕົກພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.